ະບາຍດີ, ນ້ອງເອງມີຊື່ວ່າ ນາງ ຕຸລາ ແສງດາລາ, ໝາຍເລກ TKK 009 ມາຈາກແຂວງຊຽງຂວາງ, ເມືອງຄູນ, ບ້ານສັນນ້ອຍ. ມີຄວາມຝັນຢາກເປັນຫຍັງຢູ່ໃນວົງການບັນເທີງ? ຢາກເປັນນັກຮ້ອງ ແລະກະຢາກມີເພງເປັນຂອງຕົວເອງ. ສະບາຍດີ, ນ້ອງເອງຊື່ນາງ ຕຸນນາ ດາລາເພັດ, ຜູ້ເຂົ້າປະກວດໝາຍເລກ TKK 064 ມາຈາກບ້ານໂພນຄຳ ເມືອງວຽງຄຳ ແຂວງຫຼວງພະບາງ. ຖ້າອອກມື້ຕັດສິນແລ້ວບໍ່ຊະນະ ຈະເສຍໃຈບໍ່? ນ້ອງຈະບໍ່ເສຍໃຈ ເພາະວ່າຈະເກັບປະສົບການໂຕນີ້ໄວ້ໄປພັດທະນາຕົນເອງ. ສະບາຍດີ, ນ້ອງເອງຊື່ ຢູມິ ສູນທະກິດ, ໝາຍເລກເຂົ້າປະກວດ TKK 060 ມາຈາກແຂວງຫົວພັນ. ມີຄວາມຝັນກໍຢາກເປັນນັກຮ້ອງ, ຢາກເປັນສິນລະປິນ, ເປັນຄວາມຝັນທີ່ວ່າຝັນມາແຕ່ນ້ອຍແລ້ວ. ສະບາຍດີ, ຂ້າພະເຈົ້າຊື່ວ່າ ໝູນ້ອຍ ຊາພັກດີ TKK 11 ມາຈາກບ້ານໂນນຄໍ້ ເມືອງໄຊເສດຖາ ແຂວງນະຄອນຫຼວງວຽງຈັນ. ຖ້າໄດ້ຊະນະເລີດ ໄດ້ລາງວັນທີໜຶ່ງ ຊິເຮັດຫຍັງ? ຊິສານຝັນໃຫ້ເຈົ້າຂອງໃຫ້ມັນເກັ່ງກວ່າເກົ່າລະ. ສະບາຍດີ, ນ້ອງເອງມີຊື່ວ່າ ທ້າວສະປຽນ ຈິບປື ສົມມະນີ, ຜູ້ປະກວດໝາຍເລກ TKK 008 ມາຈາກແຂວງຫຼວງນ້ຳທາ ເມືອງສິງ ບ້ານຫົວນາໄມ້. ຄິດວ່າຕົວເອງສຽງດີລະດັບໃດ? ກະປະມານ 90. ສະບາຍດີ, ຂ້າພະເຈົ້າ ທ້າວ ບຸນນຳ ໄຊຍະລາດ ອາຍຸ 25 ປີ ມາຈາກເມືອງທ່າແຂກ ແຂວງຄຳມ່ວນ. ກ່ອນອື່ນຕ້ອງຂໍຂອບໃຈສຳລັບໂຄງການດີໆແບບນີ້ທີ່ມາມີຂຶ້ນ ແລະກະໃຫ້ນ້ອງເອງໄດ້ມາພິສູດຄວາມສາມາດ. ສະບາຍດີ, ຂ້າພະເຈົ້າເອງຊື່ວ່າ ທ້າວ ບຸນວິໄລ ກອນຍາ ອາຍຸ 25 ປີ ມາຈາກບ້ານຂຸດສາມບາດ ເມືອງໄຊທານີ ນະຄອນຫຼວງວຽງຈັນ. ຄັນບໍ່ໄດ້ຈະເສຍໃຈບໍ່? ເລື່ອງວ່າໄດ້ບໍ່ໄດ້ນັ້ນ ມັນວ່າເສຍໃຈບໍ່ ບໍ່ເສຍໃຈເນາະ ເພາະວ່າດີໃຈຫຼາຍທີ່ໄດ້ມາຮ່ວມໃນງານໃນຄັ້ງນີ້. ສະບາຍດີ, ນ້ອງເອງມີຊື່ວ່າ ນາງ ມຸທິດາ ແກ້ວຈັນ ມາຈາກບ້ານໂນນສິລາ ເມືອງໜອງບົກ ແຂວງຄຳມ່ວນ. ວ່າຕົວເອງຊິຊະນະເລີດບໍ່? ກະຍັງບໍ່ມີຄວາມຫວັງສູງປານນັ້ນ ແຕ່ວ່າຈະພະຍາຍາມໃຫ້ດີທີ່ສຸດ. ສະບາຍດີ, ຂ້າພະເຈົ້າ ວິສອນ ປອນປັນຍາໄລເນາະ, ຢູ່ບ້ານນາໂຮມ ເມືອງແບງ ແຂວງອຸດົມໄຊເນາະ, ເຊິ່ງປັດຈຸບັນກໍອາໄສຢູ່ນະຄອນຫຼວງເນາະ. ຄິດວ່າຕົວເອງສຽງສູ້ໝູ່ອີກ 19 ຄົນໄດ້ບໍ່? ຄິດວ່າສູ້ໄດ້. ສະບາຍດີ, ນ້ອງເອງມີຊື່ວ່າ ທ້າວ ແບັງ ສິລະປະກອນ ມາຈາກບ້ານນາຄອນ ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນ, ໝາຍເລກ TKK 55. ຜ່ານມາຈັກເວທີແລ້ວ? ນີ້ເປັນເວທີທີສີ່ເນາະ. ສະບາຍດີ, ຂ້າພະເຈົ້າເອງຊື່ ພອນປະສົງ ບົວລະຄຳ ມາຈາກແຂວງອຸດົມໄຊ. ສະນັ້ນຢ່າລືມໃຫ້ແຟນໆ ຫຼືວ່າໝູ່ເພື່ອນຮ່ວມທຸກຄົນ ຢ່າລືມກົດໄລກົດແຊກັບ TTK Singing Contest ເຊິ່ງວ່າເປັນການປະກວດລູກທຸ່ງບ້ານນາທີ່ດົງຂັນຄຳ. ເຊິ່ງວ່າຕອນນີ້ຂ້າພະເຈົ້າຮູ້ສຶກວ່າຕື່ນເຕັ້ນຫຼາຍ ເປັນຮອບທີ່ຊິງຊະນະເລີດ ແລ້ວກໍຮູ້ສຶກວ່າຕົວເອງຈະໄດ້ລາງວັນທີໜຶ່ງ ແລະ ທີສອງບໍ່ ຮູ້ສຶກວ່າຕອນນີ້ກົດດັນຫຼາຍ. ເປັນແນວໃດກໍຢ່າລືມກົດໄລກົດແຊຄລິບນີ້ເດີ. ຂໍຂອບໃຈ. ສຸດທ້າຍນີ້ກໍຂໍຝາກໝູ່ເພື່ອນ ແລ້ວກໍທຸກໆຄົນ ຝາກໃຫ້ກຳລັງໃຈ ແລ້ວກໍໃນວັນທີ 28 ເດືອນ 12 ນີ້ເນາະ ແມ່ນຮອບຕັດສິນ ຮອບໄຟນໍ ຢ່າລືມມາຊົມມາເຊຍກັນຫຼາຍໆເດີ. ສຸດທ້າຍນີ້ກໍຂໍຝາກພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນທີ່ຢູ່ທາງບ້ານ ຫຼື ໃກ້ໄກ ຂໍເຊຍເປັນແຮງເຊຍແຮງໃຈໃຫ້ຂ້າພະເຈົ້າແດ່ເດີເນາະ TKK 042. ໂດຍຝາກແດ່ເດີ FC TKK 66 ເນາະ ຝາກເຊຍ ຝາກຊົມເນາະ ຝາກເຊຍ ຝາກຊົມ TKK 66. ໂດຍກໍຂໍຝາກທັງພໍ່ແມ່ພີ່ນ້ອງເນາະ ທີ່ວ່າຕິດຕາມຢູ່ ກໍຈະມາໃຫ້ມາຊົມມາເຊຍ TKK 35 ເດີເນາະ ໃນວັນທີ 28 ເດືອນ 12 ຊິມາເຖິງນີ້ເນາະ. ເປັນຈັ່ງໃດກໍມາຊົມມາເຊຍແດ່ເດີ TKK 033 ເນາະ. ໂດຍເນາະ ຂໍໝູ່ເພື່ອນທຸກຄົນເນາະ ຢ່າລືມຕິດຕາມ TKK 49 ເພື່ອວ່າຈະໄດ້ເຂົ້າຮອບໃນຕິດອັນດັບໜຶ່ງໃນສີ່ຫຼືບໍ່ ຂໍໃຫ້ຕິດຕາມຊົມຕາມເຊຍໃນການກົດໄລກົດແຊ ເພື່ອເປັນກຳລັງໃຈໃຫ້ກັບເບີ 49 ແດ່ເດີ. ເຈົ້າ ຝາກເດີພີ່ນ້ອງທົ່ວປະເທດເນາະ ຊາວລາວເຮົາ ພິເສດໆ ກໍທາງແຂວງເຊກອງແຫຼະ ຊ່ວຍເປັນກຳລັງໃຈແດ່ TTK 67 ຖ້າເປັນໄປໄດ້ໃຫ້ມາເຊຍແດ່ເດີ ທີ່ສູນການຄ້າທົ່ງຂັນຄຳເນາະ. ເຈົ້າເນາະ ໃນວັນທີ 28 ເດືອນ 12 ປີ 2019 ເລີ່ມແຕ່ເວລາ 1 ໂມງ 00 ເນາະ ຂໍເຊີນພໍ່ແມ່ພີ່ນ້ອງ ໝູ່ເພື່ອນ ອ້າຍເອື້ອຍ FC ທຸກຄົນເນາະ ມາເຊຍແສງທອງນຳໂຊກ ໃຫ້ໄດ້ໃນສິ່ງທີ່ຫວັງໄວ້ເນາະ ແລະ ໃນຄັ້ງນີ້ກໍຈະມີຄະແນນຂອງກອງເຊຍ 50% ພຸ້ນໄດ໋ເນາະ ສະນັ້ນທຸກຄົນຕ້ອງມາເຊຍນຳກັນ ແລະ ຄັ້ງນີ້ຜູ້ໃຫຍ່ໃຈດີກໍມີເງິນລາງວັນໃຫ້ກັບກອງເຊຍດີເດັ່ນ ສະນັ້ນເຮົາມາເຊຍນຳກັນ ແລະ ກໍມາລຸ້ນນຳກັນວ່າແສງທອງນຳໂຊກຊິເຮັດໄດ້ດີສ່ຳໃດ ແລະ ທຸກໆຄົນມາເຊຍຈະໄດ້ລຸ້ນຮັບລາງວັນກອງເຊຍດີເດັ່ນບໍ່ເນາະ ສະນັ້ນຝາກແດ່ເດີທຸກຄົນ ຂໍຂອບໃຈຫຼາຍໆ.